ສະບາຍດີ, ມື້ນີ້ຈະມາສອນກ່ຽວກັບການໃຊ້ໂທລະສັບໃຫ້ເປັນປະໂຫຍດ ເພື່ອປະຢັດເງິນ 3-4 ລ້ານ ຫາຊື້ຄອມໃໝ່ເນາະ, ຫາຊື້ຄອມໃໝ່ ຫຼັງຈາກທີ່ຊື້ໂທລະສັບລຸ້ນດີເສຍເງິນໄປແລ້ວລ້ານກວ່າເນາະ, ແລ້ວຍັງຊິຊື້ຄອມອີກ 3-4 ລ້ານ ເພື່ອການຮຽນການສຶກສາຊື່ໆ ກໍມານີ້ ຕິດຕາມຄລິບນີ້ເລີຍ ຈະສອນໃຫ້ເນາະ. ຄືໄປຕິດຕັ້ງໂປຣແກຣມເນາະ, ດຶງໂປຣແກຣມເຂົ້າມານີ້ ຄືສຳລັບຮຽນພາສາອັງກິດຈະໃຊ້ດິກຕົວນີ້ ດິກຊັນນາຣີຕົວນີ້ເນາະ, ດິກຊັນນາຣີຕົວນີ້ກໍຈະສາມາດມີຄຳອ່ານໃຫ້ເນາະ, ຢ່າງເຊັ່ນ ເຮົາພິມ ຫຼື ໄປຕາມໝວດໝູ່ກໍຈະມີເນາະ. ໝວດໝູ່ນີ້ມັນຈະມີຕົງບ່ອນນີ້, ໝວດໝູ່ພາສາອັງກິດນີ້ມັນຈະມີໝວດຂອງບັນຊີເນາະ, ໝວດຄຳສັບບັນຊີຈະມີບ່ອນນີ້ເນາະ, ແລ້ວຈະມີຄຳອ່ານໃຫ້, ດຽວຈະອ່ານໃຫ້ຟັງ. ຕົວນີ້ມັນຈະອ່ານວ່າ Accounted. ເປີດສຽງໜ້ອຍ, ເປີດສຽງເມເດຍໜ້ອຍນະ. ນີ້ Accounted, adjusted, administered, aged, allocated, analyzed, appraised. ນີ້ ມັນສາມາດອ່ານນີ້ໃຫ້ເນາະ, ແລ້ວເຂົ້າໄປເບິ່ງກໍໄດ້, ຄຳແປຂອງມັນກໍຈະມີດ້ວຍເນາະ. Account. ນີ້ ຕົວນີ້ Account agent. ນີ້ຄຳແປຂອງມັນເນາະ. Account balance. ນີ້ຄືຈະມີໝວດຂອງ addition ໝວດຂອງ alliteration ໝວດຂອງ amphibian ໝວດ angel ໝວດ animal ມີ astronomy ໝວດ bathroom. ຕົວນີ້ມັນຈະເປັນການລັອກເນາະ, ພວກນີ້ມັນຈະເປັນການລັອກບິດ ມີລູກ ມີຮູບກະແຈ ນີ້ມັນຄືລັອກແລ້ວ. ແຕ່ຮຽນຕາມໂຕທີ່ມັນບໍ່ລັອກກໍຖືວ່າ ໄດ້ຕາມໂຕທີ່ມັນບໍ່ລັອກນີ້ກໍຖືວ່າເຈັງສຸດຍອດ. ໂອເຄ ແລ້ວຕໍ່ມາກໍຈະມີການຂຽນ ການຂຽນ ການຄິດໄລ່ຢູ່ໃນນີ້ເນາະ, ການຂຽນ ການຄິດໄລ່ ການພຣີເຊັນບົດ ກໍຈະຢູ່ໃນນີ້ ຄືໄປດາວໂຫຼດໂປຣແກຣມຕົວນີ້ມາຕິດຕັ້ງເນາະ, ດາວໂຫຼດໂປຣແກຣມຕົວນີ້ມາຕິດຕັ້ງ ຄືໄປໃນຕົວ Play Store ແລ້ວກໍພິມຄຳວ່າຕົວນີ້ WPS Office ແລ້ວກໍເສີດແບບນີ້ ມັນຈະອອກມາເນາະ, ເຮົາກໍກົດຕິດຕັ້ງເລີຍນີ້. ຢ່າງເຊັ່ນຕົວໃນນີ້ມັນມີເນາະ, ມັນຈະມີ ເຮົາເປີດເລີຍເນາະ. ຫຼັງຈາກນັ້ນແລ້ວ ເຮົາກໍຈະເຂົ້າໄປເລີຍເນາະ, ເຂົ້າໄປໃນນີ້ ເຂົ້າໄປໃນນີ້ແລ້ວ ມັນຈະມີບ່ອນໃຫ້ເຮົາເປີດໄຟລ໌ໃໝ່ Open ນີ້ເປີດໄຟລ໌ໃໝ່ Receive ນີ້ຄືການຮັບໄຟລ໌ຕ່າງໆ ຫຼືໄຟລ໌ທີ່ເຮົາໄດ້ຮັບນະ. ຄືເຂົາສົ່ງມາທາງໃດທາງໃດກໍເຂົາຈະສົ່ງມານີ້ ເຮົາຈະໄດ້ຮັບໝົດເນາະ. ນີ້ມີ Storage ອັນນີ້ຄືໄຟລ໌ທີ່ເຮົາຕິດດາວໃສ່ນະ, ໄຟລ໌ທີ່ເຮົາແບບເຮົາມັກແລ້ວເຮົາຕິດດາວແລ້ວມາເບິ່ງເນາະ. ຢູ່ບ່ອນນີ້ ນີ້ ບໍ່ມີ ບໍ່ໄດ້ຕິດດາວໃຫ້ໃຜ. ມັນຈະມີ Recent ມີ Cloud ບ່ອນ ອັນນີ້ຄືບ່ອນເກັບເນາະ, ອັນນີ້ຄື Recent ນີ້ ບ່ອນທີ່ເຮົາຫາກໍໃຊ້ຜ່ານໄປນະ, ຫາກໍເປີດໃຊ້ຜ່ານມາເນາະ. ແລ້ວ Cloud ນີ້ຄືບ່ອນເກັບ ບ່ອນເກັບຂອງມັນເນາະ, ຄືບ່ອນເກັບຄືໃນຮາດດິສເນາະ ຫຼືໃນນະ ຕົວນີ້ Cloud ນີ້ຈະເປັນເກັບອອນລາຍເນາະ. Tool ນີ້ຈະເປັນໝວດຄຳສັ່ງຕ່າງໆ. ເທມເພລດນີ້ ເທມເພລດນີ້ຈະເປັນພວກຮູບແບບ ຫຼື ແບບຟອມທີ່ເຂົາສ້າງມາໃໝ່ໝົດແລ້ວເນາະ, ເຂົາສ້າງໃຫ້ໝົດແລ້ວ, ເຮົາພຽງແຕ່ເຕີມສ່ວນທີ່ເປັນຂອງເຮົາໃສ່ເນາະ. ໝວດນີ້ເນາະ, ໝວດນີ້ນີ້ຄືຈະເປັນຂໍ້ມູນສ່ວນໂຕຂອງເຮົາເນາະ, ມັນຈະເປັນນີ້ ວ້າວ ສຸດຍອດ ມີຮອດ My Wallet ອີກ ນີ້ ມັນຈະມີຄົນນີ້ WPS Cloud ນີ້ ເຂົາຈະມີໃຫ້ຢູ່ທີ່ ໃຫ້ຄວາມຈຳອອນລາຍເນາະ, ມີໃຫ້ຄວາມຈຳອອນລາຍນີ້ປະມານ 1 ກິກເນາະ, ມີປະມານ 1 ກິກ ໃຫ້ເຮົາສາມາດບັນຈຸໄຟລ໌ເອກະສານເທົ່ານັ້ນເນາະ, ບັນຈຸໄຟລ໌ເອກະສານໃສ່. ໂອເຄ ແລ້ວເຮົາສາມາດລົງຊື່ຂອງເຮົາເຂົ້າໄປນະ ເພື່ອເຮົາຈະບັນທຶກເປັນຢູ່ໃນອອນລາຍເນາະ, ເຮົາຈະສາມາດມີອິນເຕີເນັດເທື່ອໃດ ເຮົາສາມາດເປີດໄຟລ໌ຕົວນັ້ນມາໃຊ້ໄດ້ນະ, ຄັນບໍ່ມີກໍໃຊ້ບໍ່ໄດ້ເນາະ ນະ. ຫຼືເຮົາຈະເລືອກໃຊ້ເປັນໃນເຄື່ອງໂທລະສັບ ໃນເມມໂມຣີກາດກໍໄດ້. ອັນນີ້ເລື່ອງຂອງການບັນທຶກ. ມານີ້ ມາຕົວນີ້ ມັນຈະມີພວກໄປຕົວ New ເນາະ New ມັນຈະມີ Auto Create New ນີ້ຄືເຮົາສ້າງໄຟລ໌ໃໝ່ເນາະ, ເຮົາສ້າງໄຟລ໌ໃໝ່ນີ້ຈະມີບ່ອນ Document Document ນີ້ຈະເປັນ ຄືເປັນໄຟລ໌ Word Presentation ນີ້ຈະເປັນໄຟລ໌ PowerPoint ບາດນີ້ Spreadsheet ນີ້ຈະເປັນໄຟລ໌ Excel ນະ PDF ນີ້ເປັນໄຟລ໌ຂອງ PDF ໄຟລ໌ທີ່ບໍ່ສາມາດ ຫຼື ມັນຈະແປງໄດ້ ແຕ່ຖ້າມັນມີໂປຣແກຣມໃຫ້ແປງ ເຮົາສາມາດອັດເພື່ອບໍ່ໃຫ້ມັນເຄື່ອນໄຫວເນາະ. ອັນນີ້ນະ ຄືເອກະສານຂອງເຮົາຈະຍຶດບໍ່ໃຫ້ມັນເຄື່ອນໄຫວ, ບໍ່ສາມາດປັບປຸງປ່ຽນແປງໄດ້ ນອກຈາກມີໂປຣແກຣມ Convert ໃຫ້ກັບເຂົ້າໄປຢູ່ໃນ Document ຫຼື PowerPoint ຫຼື Excel ກໍໄດ້ນະ. Memo Memo ນີ້ເປັນຄືສະໝຸດໂນ້ດບັນທຶກນະ Memo ນີ້. ອັນນີ້ ຕົວນີ້ມັນຈະບໍ່ຫຼາຍເນາະ Memo ນີ້ ເລີຍຈະບໍ່ໄດ້ສອນຕົວ Memo. Scanner ກໍເປັນເຄື່ອງມືສະແກນເນາະ. ອັນນີ້ຄືຊ່ອຍ Template ຫຼື Upload ໄຟລ໌ນີ້ ພວກນີ້ ລອງ Upload ໄຟລ໌ Upload ໄຟລ໌ໄປຢູ່ໃນບ່ອນອື່ນນະ. ອັນນີ້ຄືເຮົາເຂົ້າມາໃນນີ້ເນາະ ແລ້ວກໍສາມາດເຫັນໄດ້ວ່າມັນຈະເປັນຢ່າງກັບໃນຄອມພິວເຕີເລີຍເນາະ. ແຕ່ນີ້ ມັນຈະມີພວກ Resume ພວກ Letter ພວກ Personal ອັນນີ້ແຫຼະ Education ມັນຈະມີຮູບແບບຂອງ Template ຂອງມັນອອກມາໄດ້ຫຼາຍນີ້ນະ. ແຕ່ເຮົາໄປສ້າງໃໝ່ ຄືໄປທີ່ Blank ອັນນີ້ຄືຕົວສ້າງໃໝ່ເນາະ. ຢູ່ໃນສະມາດໂຟນຈະຕ່າງກັບໃນແທັບເລັດ ເພາະວ່າໃນສະມາດໂຟນນີ້ມັນຈະ Tool ມັນຈະຢູ່ບ່ອນນີ້ Tool ບ່ອນ Tool ເຄື່ອງມືມັນຈະຢູ່ບ່ອນນີ້. ນີ້ມີ Home Home ນີ້ຈະມີ Size Size ນີ້ແມ່ນຂະໜາດຕົວໜັງສື. ບາດນີ້ຕົວນີ້ຄື Font ອັນນີ້ຄື Font Size Font ຂອງຕົວນີ້ ຕົວນີ້ Font ນີ້ກໍຄືກັນເນາະ ຕົວເຂັ້ມ ຕົວອຽງ ຕົວຂີດລາຍ ຂີດກ້ອງບາດນີ້ ແລ້ວກໍຂີດເຄິ່ງກາງເນາະ. ອັນນີ້ Text Color Text Color ຄືສີຂອງຕົວໜັງສືນີ້ນະ. Highlight Highlight ຄືສີພື້ນຫຼັງຂອງຕົວໜັງສືອັນນີ້ນະ. ແລ້ວຕົວນີ້ຄື Multiple Multiple ນີ້ກໍຄືຕົວນີ້ເປັນຄວາມຫ່າງຂອງແຖວອັນນີ້ນະ. ອັນນີ້ຄືຄວາມຫ່າງຂອງແຖວ ອັນນີ້ຄືແຖວ ຊິດຊ້າຍ ຊິດຂວາ ຕົງກາງເນາະ ຊິດຂອບ ມັນກໍມີບ່ອນນີ້ໝົດເນາະ. ອັນນີ້ຮູບແບບຕົວໜັງສືຄືກັນກັບໃນຄອມພິວເຕີເລີຍເນາະ. ແລ້ວຕົວນີ້ຄືການຫຍໍ້ໜ້າ ການຫຍໍ້ໜ້າ ໂອ້ ຂີດໜ້າ ຂີດ ຂີດ ຫຼືວ່າເປັນໝາຍຫົວຂໍ້ເນາະ. ຄືການຂຽນຕົວນີ້ຄືເຮົາຈະຂຽນແບບວ່າ ຍົກຕົວຢ່າງເນາະ ຂີດໜ້າເນາະ ແລ້ວຖ້າຢາກໃຫ້ມັນມີ ລອງຂຽນນະ ແລ້ວລົງແຖວ ຂີດຍ່ອຍ ຂີດຍ່ອຍເຂົ້າໄປ ເຮົາກໍ ເຮົາມາຂີດຍ່ອຍ ຂີດຍ່ອຍ ຍ່ອຍແບບນີ້ ແບບຕົວນີ້ນະ ແບບຕົວນີ້ ແຕ່ເຮົາບໍ່ຢາກໃຫ້ມີຕົວເປັນຕົວໃໝ່ ເຮົາກໍເພີ່ມຕົວນີ້ ມັນຈະຫຍັບເຂົ້າໄປນະ ນີ້ຫັ້ນນະ ຫຼືຈະກັບຄືນກໍ decrease ນີ້ increase ກັບ decrease ມັນຈະຕົງກັນເນາະ ຕົງກັນຂ້າມນີ້. ແລ້ວຈະມີບ່ອນນີ້ຄືຂຽນຕົວກຳລັງ ຕົວຫ້ອຍກໍມີໃຫ້ນະ ຕົວຫ້ອຍ ຕົວກຳລັງກໍມີນີ້ນະ ນີ້. ແລ້ວມາບ່ອນໄຟລ໌ ໄຟລ໌ຈະມີ save save as ມີ export to PDF ນີ້ມັນຈະລັ່ນອອກໄປເປັນໄຟລ໌ຂອງ PDF. ຫຼັງຈາກທີ່ເຮົາເຮັດສົມບູນລຽບຮ້ອຍ ເຮົາກໍ ເພື່ອຈັບໃຫ້ມັນຢູ່ເນາະ ເຮົາກໍຂີດ ລັ່ນເຂົ້າໄປໃນ export to PDF ນີ້ ຫຼືຈະແຊກໍໄດ້. ອັນນີ້ນະ ເຮົາແຊເຂົ້າໄປໃນ WhatsApp Facebook ໃຫ້ ສົມມຸດວ່າແຊໃຫ້ຄົນອື່ນເນາະ. ອັນນີ້ຄືໝວດຂອງ print ນີ້ກໍຖ້າມີເຄື່ອງປຣິ້ນສາມາດເຊື່ອມຕໍ່ທາງ Bluetooth ໄດ້ ເຮົາກໍສາມາດທັງປຣິ້ນທາງໂທລະສັບນີ້ໄດ້ເລີຍເນາະ. ບາດນີ້ໄປບ່ອນ insert ມັນ insert ມັນຈະມີບ່ອນແບບເຮົາໃສ່ຮູບພາບ ຂໍ້ທີໜຶ່ງນີ້ຄືໃສ່ຮູບພາບ ຕົວນີ້ຄືໃສ່ກອບຕົວໜັງສື ອັນນີ້ຄືໃສ່ຮູບ ຮູບຕາມທີ່ແບບຕ່າງໆ ນັ້ນຄືເຂົ້າໄປໃນນີ້ ນີ້ຈະມີຮູບແບບຕ່າງໆ ຕົວນີ້ນະ ແລ້ວມັນຈະມີໃຫ້ເລືອກຫຼາຍໆສີນີ້ ນີ້ນະ. ກັບຄືນ ບາດນີ້ມີຄອມເມັນ ອໍ ລະມີບ່ອນໃຫ້ເຮົາຄອມເມັນອີກ ແລ້ວກໍເຕີມຕາຕະລາງ ເຮົາກໍສາມາດໃສ່ຕາຕະລາງໄດ້ ເພີ່ມໜ້າໃໝ່ນະ. ບາດນີ້ເຮົາສາມາດເຮັດຫົວ ເລກໜ້າກໍໄດ້ ບາດນີ້ເພີ່ມຫົວແຖວນະ ຫົວເຈ້ຍບໍ ຫຼືວ່າຕີນເຈ້ຍນີ້ ອັນນີ້ໄດ້ ນີ້ ໃສ່ວັນເວລາເຂົ້າໄປໄດ້ ໃສ່ hyperlink ໄດ້ນະ. ອັນນີ້ເຮົາສາມາດເຮັດເປັນລິງໃຫ້ກັບໄຟລ໌ຕົວອື່ນໄດ້ ອັນນີ້ນະ ເທົ່າກັບ ບາດນີ້ໂໝດວິວ ໂໝດວິວນີ້ມັນຈະເປັນແພັກແບັກກຣາວນີ້ ອັນນີ້ຄືພື້ນຫຼັງນີ້ ນີ້ເຫັນບໍ່ ພື້ນຫຼັງ ພື້ນຫຼັງ ເຮົາຈະໃສ່ພື້ນຫຼັງຂອງເຈ້ຍເປັນແນວໃດ ສາມາດໃສ່ໄດ້. ໂໝດ night mode ອັນນີ້ຄືເວລາເຮົາອ່ານ ເຮົາຢາກອ່ານເປັນ night mode ໂໝດກາງຄືນໄດ້. ອັນນີ້ຄືປິ່ນ ເຮົາປິ່ນໂທລະສັບນະ ປິ່ນໃຫ້ມັນແບບອ່ານຕົວໜັງສືລວງຕັ້ງລວງນອນ ແລ້ວມີກຳນົດຂອບເຈ້ຍ ນີ້ກຳນົດຂອບເຈ້ຍ ມັນຈະມີໃສ່ເປັນເຈ້ຍ A4 ກໍໄດ້ ໃສ່ portrait landscape portrait ຄືເຈ້ຍລວງຕັ້ງເນາະ ແລ້ວຈະໃສ່ເປັນເຈ້ຍລວງນອນຄືນີ້ ເຈ້ຍລວງນອນ ເຈ້ຍລວງຕັ້ງໄດ້ ເອົາເຈ້ຍລວງນອນຕັ້ງ. ຂະໜາດນີ້ຄື ຄິດການແປງກໍຫຍັບທາງພີ້ເອົາກໍໄດ້ ນີ້ ຂະໜາດເຈ້ຍຫຍັບທາງພີ້ ຫຍັບທາງພີ້ ມັນກໍສາມາດໄດ້ ນີ້ ຫຼັງຈາກແລ້ວກໍກົດໂອເຄ. ໄປບ່ອນຣີວິວ ຣີວິວນີ້ກໍເປັນໂຊພວກນີ້ນະ ນີ້ ສະເປວ ມັນຈະມີເຊັກໃຫ້ເລີຍເນາະ ເຊັກ ABC ບໍ່ນີ້ນະ ມັນຈະມີໃຫ້ເນາະ. ອັນນີ້ສຳລັບ Word ເນີ ມີ Draw Draw ຕົວນີ້ຄືການສາມາດຂຽນເນາະ ສາມາດຂຽນຄື ອັນນີ້ຄືທັນ ink ອອກ ຂຽນໄດ້ບໍ່ ຂຽນບໍ່ໄດ້ເນາະ. ອ້າວ turn ink ອອກ ກໍຈົບ ບໍ່ມີສີ. ບາດນີ້ເຮົາຈະຂຽນແນວໃດ ເຮົາຈະໃຊ້ຕົວໃດຂຽນ ຕົວນີ້ຂຽນນະ ຂຽນບໍ່ອອກ. ແຕ່ຖ້າໄປກົດຄຳວ່າ finger ນີ້. ໂອເຄ ດຽວນີ້ລະຂຽນໄດ້ແລ້ວນະ. ຕອບ ຕອບ ຕອບ. ດຽວ ມີລຶບອີກ ມີລຶບອີກ. ລຶບຢູ່ໃສ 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 ລຶບຕົວນີ້ ນີ້ ນີ້. ແລ້ວໃສ່ຕົວໃດ? ຕົວນີ້ ຕົວນີ້ ຕົວນີ້. ໂອເຄ ຄາວນີ້ເອົາມາຂຽນວ່າ ກົດໄລດ້ວຍນະ ແລ້ວກໍກົດແຊນະ. ໂອ້ ກົດແຊ ຂຽນຜິດເວີຍ ຂຽນຜິດ. ແບັກກໍໄດ້ ແບັກກໍໄດ້ ນີ້. ໂອ້ຍ ແບັກ. ໃຊ້ສອງນິ້ວເພື່ອຂະຫຍັບ ແລ້ວກໍນີ້ຄືເຮົາຫຍັບມັນເນາະ ຄືເຮົາຈະຕ້ອງໄດ້ໃຊ້ສອງນິ້ວກົດໃຫ້ມັນເນາະ ນີ້ ແລ້ວກໍຂຽນຕໍ່ແຊ. ເອົາພ້ອມກັນເນີ ດຽວຄ່ອຍຫຍັບມັນໄດ້. ນີ້ ຕົວນີ້ຄືຫຍໍ້ຂະຫຍາຍເນາະ. ຫຼັງຈາກແລ້ວກໍກົດ ໂອເຄ ຫຼັງຈາກແລ້ວ ແລ້ວກົດຕົວໃດ? ແບັກກົບ ນີ້ ເຮົາຈະສາມາດຂຽນໄດ້ແລ້ວເນາະ. ອັນນີ້ຄືການຂຽນເພີ່ມ. ຫຼັງຈາກນັ້ນແລ້ວເຮົາກໍກົດເຊບບ່ອນນີ້ເລີຍ. ກົດເຊບ ຢາກໄດ້ຂຽນແນວໃດກໍຂຽນຊື່ມັນເຂົ້າໄປເນາະ. ແລ້ວໄປເລືອກບ່ອນໄວ້ ເລືອກບ່ອນໄວ້. ຖ້າບໍ່ເລືອກມັນຈະໄປເຂົ້າໄປໃນຕົວຂອງຄລາວເລີຍເນາະ ເຂົ້າໄປຄລາວເລີຍ. ນັ້ນເຮົາຕ້ອງເລືອກ ເອົາມາເລືອກບ່ອນໄວ້ນີ້ເນາະ. ຈະມີຕົວໃນຄລາວ ຫຼືບ່ອນເກັບອື່ນໆ ຫຼືຈະເກັບໃນໂທລະສັບ ຫຼື SD ກາດ ມີບ່ອນນີ້ໃຫ້. ໂອເຄ ກັບຄືນ ກັບຄືນ. ຢ່າລືມກົດໄລ ກົດແຊດ້ວຍ. ກົດຕົວໃດດີ? ໂອເຄ ຢ່າລືມກົດຕົວກະດິ່ງນະ ຕົວກະດິ່ງຢູ່ໃສແລ້ວ? ຢ່າລືມກົດຕົວກະດິ່ງ ກະດິ່ງ ກະດິ່ງຂອງມັນ. ໂອ້ ຕົວກະດິ່ງຄືຕົວນີ້ນະ ຕົວກະດິ່ງ ລູກ ໂອ້ ເບວ ຕິງ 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 ຕົບ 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 ລູກກະດິ່ງ ຈົບ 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 ຈົບ. ຢ່າລືມກົດລາ ກລອບ. ໂອເຄ ຈົບ. ຂອບໃຈສຳລັບການຕິດຕາມ. ມື້ໜ້າມາຕໍ່ Excel ເນາະ. 18.